ຕູ້ໝ່ອງກາຍເດີພີ່ນ້ອງເດີ. ລົດກະມີທັງຈີນ ມີທັງຫວຽດນາມ ມີທັງລາວເນາະ ເຂົ້າມາລວມກັນນີ້ເນາະ ຖືວ່າວຸ່ນວາຍກັນໄປໝົດຢູ່ໃດ໋. ລານກະຊິໃຫຍ່ພໍສົມຄວນຢູ່ ແຕ່ວ່າລົດຫຼາຍເດ້ພີ່ນ້ອງເດ້ ຢູ່ຊາຍແດນຈີນເຮົານີ້ນະ ມີທຸກລຸ້ນ ມີທຸກຍີ່ຫໍ້ເດ້ພີ່ນ້ອງເອີຍ. ສ່ວນຫຼາຍກໍລົດຈີນເພິ່ນມາຖ່າຍສິນຄ້າ ເພິ່ນເອົາຕູ້ເທນເນີມານີ້ເນາະ. ອັນນີ້ຊິເປັນປ້າຍຈີນພີ່ນ້ອງ ປ້າຍເຫຼືອງນີ້ ປ້າຍຈີນ ແລະ ປ້າຍຂາວນີ້ຊິເປັນປ້າຍຫວຽດເນາະ. ມັນຊິເບິ່ງກັນຄ້າຍໆກັນຢູ່ ຈີນກໍຊິເປັນພາສາຈີນເນາະ ຫວຽດກໍຊິເປັນພາສາຫວຽດ ກໍເບິ່ງແຍກໆກັນເນາະ. ລົດສະແຕັກເກີມີຢູ່ສອງຄັນ ແຕ່ວ່າມັນກໍຊິບໍ່ພໍກັນເນາະພີ່ນ້ອງເນາະ. ໂອ້ຍ ລົດຫຼາຍຂະໜາດ ລົດຜູ້ນັ້ນລໍ້ກັນນະ ຖືວ່າວຸ່ນວາຍໄປເລີຍແຫຼະ. ໂອ້ຍ ມາຈີນແຕ່ລະເທື່ອນີ້ ເຂົ້າກະຫິວ ໄດ້ກິນແຕ່ມາມ່າເດີພີ່ນ້ອງເດີ. ຊິລົງໄປຊື້ເຂົ້າຫວຽດກະເວົ້າພາສາຫວຽດເພິ່ນບໍ່ເປັນ. ໂອ້ຍ ຈັ່ງແມ່ນຊີວິດວະ. ເອົ້າ ມື້ນີ້ເຮົາກໍຊິໄດ້ກັບບ້ານຢູ່ດອກວະ.